ສະບາຍດີ ສະບາຍດີແມ່ລູກ. ໂດຍ ສະບາຍດີຕອນເຊົ້າເດີ. ມື້ນີ້ວັນພະຫັດ 15 ຄ່ຳ ເດືອນ 4 ລາວ. ແຄ່ຂ້ອຍຈື່ບໍ່ຜິດ ອາດຊິແມ່ນເດືອນ 4 ລາວເຈົ້າ. ພາກັນແຕ່ງໂຕສອງແມ່ລູກ ໄປໃສ? ເອົາໂທລະສັບລົງ. ເອີ ໄປໃສ? ເວົ້າດັງໆ ລູກບໍ່ໄດ້ຍິນ. ໄປໃສ່ບາດຊຸມເຈົ້າ ສອງແມ່ລູກພາກັນອາບນ້ຳແຕ່ງໂຕນຸ່ງເຄື່ອງ ຊິໄປໃສ່ບາດຢູ່ວັດ ວັດບ້ານຂ້ອຍນີ້ແຫຼະ. ໄປທຳບຸນຕັກບາດ ນີ້ໆ ໃສ່ແພນີ້ເອົາບໍ່? ອ້າວ ມັນຈັ່ງງາມ. ມັນເຂົ້າກັບຊຸດເຈົ້າລະ. ນັ້ນເດ້ນາງເອີຍ ເຈົ້າ ກະເລີຍນີ້ເດ້ ຊູໂລ ເລີຍນີ້ ເຂົ້າຊຸດເລີຍ. ໄປລູກໄປ ຄັນເຈົ້າບໍ່ຢາກອັນນັ້ນ ໄປລູກໄປ. ນັ້ນ ເຈົ້າເປີດໄດ້ຫຍັງເລີຍ? ໃຫ້ປະວັນເບິ່ງນຳເດີ. ຈັກໜ້ອຍອັນນ່າ ນ້ອງສາວຂ້ອຍມາສູ່ແລ້ວລົງໄປພ້ອມກັນ. ຕອນນີ້ຈັກໂມງແລ້ວລູກ? 7 ໂມງ 5 ນາທີ. ກະທຳມະດາ ທຳມະດາ ຊຸມເຈົ້ານຸ່ງສິ້ນ ນຸ່ງເສື້ອ ໃສ່ອັນນ່າ ຜ້າບຽງ ຊື້ຂະໜົມຂະໜົມ ແລ້ວກະລົງໄປ. ຢູ່ເຊເວັ່ນເດີແມ່. ເດ້ ເຂົ້າເຊເວັ່ນ ເຂົາເປີດບໍ່ທັນ ເຊເວັ່ນເປີດຊ້າ. ຄຶ້ມຟ້າຄຶ້ມຝົນ ມືດຝົນດຽວນີ້ຫະ ມືດອຶມທຶມຢູ່ ຄືຝົນຊິຕົກ. ມື້ຄືນນີ້ພັດພາກັນກິນນຳໝູກະທະແລ້ວ ຝົນອ້າມາ ຟ້າເຫຼື້ອມລົມມາ ສ້າງເປັນອາກາດມັນຮ້ອນຫຼາຍເນາະ. ແມ່ ຝົນກໍເລີຍຕົກ ຝົນກໍເລີຍຕົກ. ມື້ຄືນນີ້ພາກັນກິນຊີ້ນດາດແລ້ວ ແລ້ວກະພາກັນນັ່ງຫຼິ້ນປະມານ 2-3 ຊົ່ວໂມງນີ້ແຫຼະ 11 ໂມງມາມື້ຄືນນີ້ ລູກກໍນອນ. ບາດມາແລ້ວກໍພາກັນອູ້ມເອົາ ວ່າຊິໄປກ້ານຂຽດກໍບໍ່ໄດ້ໄປກ້ານຊ້ຳ ໄລ່ນ້ອງໄປກ້ານໄດ້ຍຸບໜຶ່ງ ຂຽດນ້ອຍ ພໍໄດ້ແກງໃຫ້ແມ່ຂ້ອຍ. ໄປເດີ ໄປເດີ ໄປເຮັດບຸນນຳກັນເດີ. ໄປຕິດຕາມກັນຮອດວັດກັນເລີຍເຈົ້າ ໄປຕິດຕາມຕອນຢູ່ວັດກັນເລີຍ. ດຽວເຮົາຊິຖ່າຍບັນຍາກາດໃຫ້ ດຽວເຮົາຊິຖ່າຍອັນນ່າ ບັນຍາກາດໃຫ້ເບິ່ງວ່າວັດບ້ານຂ້ອຍເພິ່ນພັດທະນາໄປຮອດໃສ ເພິ່ນບຳລຸງບູລະນະໄປຮອດໃສ ເພາະວ່າເພິ່ນອັນນ່າ ເພິ່ນອັນນ່າ ປົວແປງບຳລຸງ ແບບສ້າງສາພັດທະນາໃໝ່ຫັ້ນນາ. ຂ້ອຍກໍເລີຍຊິໄປຖ່າຍບັນຍາກາດໃຫ້ເບິ່ງ ຖ້າວ່າມີບຸກຄົນໃດ ເອື້ອຍອ້າຍປ້າລຸງຜູ້ໃດທີ່ຢາກໂມທະນາ ສ້າງວັດສ້າງວານຳກັນ ກໍຕິດຕໍ່ຫາມິນໄດ້ເດີ. ດຽວມິນຊິໄປໂມໃຫ້ ມິນຊິເປັນສະພານບຸນ ສ້າງສາພັດທະນານຳກັນເຈົ້າ. ວັດບ້ານມິນຢູ່ແຄມທາງ ແຕ່ເສັ້ນທາງເລກທີ 9 ແຕ່ວ່າບ້ານມິນເປັນບ້ານທີ່ບໍ່ໃຫຍ່ປານໃດ ເປັນບ້ານປານກາງ. ເສັ້ນທາງຫຼັກແມ່ນເສັ້ນທາງເລກທີ 9 ເປັນເສັ້ນທາງທີ່ແບບຜ່ານ ເສັ້ນທາງຜ່ານ ບ້ານບໍ່ຕິດກັນ. ການພັດທະນາ ການກໍ່ສ້າງວັດວາອາຮາມກະປານກາງຊຸມເຈົ້າ ສ່ວນຫຼາຍກະຄົນທີ່ຢູ່ໃນບ້ານນີ້ແຫຼະຊ່ອຍກັນເຮັດວຽກລວມ. ແຕ່ລະເທື່ອກະແຜ່ ແຜ່ກະໝາຍຄວາມວ່າຫຼາຍໆຄອບຄົວ ຫຼາຍໆຄົນໄປຊ່ອຍກັນ ຜູ້ໃດເປັນຊ່າງປູນ ຊ່າງໄມ້ ຊ່າງເຫຼັກ ກະລົງໄປຊ່ອຍກັນເຮັດວັດເຮັດວາ ຈ້າງສ່ວນໜ້ອຍ ເພາະວ່າບ້ານເຮົາມັນບໍ່ມີງົບປະມານໃນການສ້າງ ກະເລີຍແບບວານຫາໄປຊ່ອຍກັນ. ທຸກໆວັນເສົາວັນທິດຊິມີເຮັດວຽກລວມໃນບ້ານຂ້ອຍໃດ໋ ຊິມີເຮັດວຽກບ້ານ ເຮັດວຽກລວມກະຄື ແຕ່ລະບ້ານແຕ່ລະເຮືອນ ຜູ້ໃດທີ່ມີຄວາມສາມາດທາງດ້ານການກໍ່ສ້າງບໍ່ ແບບກໍ່ສ້າງເຫຼັກ ແບບຄວາມຖະໜັດຂອງໃຜລາວຫັ້ນນະ ລົງໄປຊ່ອຍກັນທຸກໆເສົາທິດ ເພິ່ນຊິຊ່ອຍກັນບູລະນະວັດວາອາຮາມ ຊ່ອຍກັນເຮັດ ຊ່ອຍກັນສ້າງ ຄ່ອຍເທື່ອລະເລັກເທື່ອລະໜ້ອຍ. ຖ້າຜູ້ໃດຢາກຮ່ວມສ້າງວັດວາອາຮາມ ກໍຕິດຕໍ່ມາຫາມິນໄດ້ເດີ. ດຽວມິນຊິເປັນສະພານບຸນໃຫ້ແກ່ທຸກຄົນທີ່ຢາກສ້າງວັດສ້າງວາ ສ້າງວັດທີ່ກຳລັງພັດທະນາໃຫ້ຮຸ່ງເຮືອງເຫຼືອງເຫຼື້ອມ ໃຫ້ມີໜ້າມີຕາໃນສັງຄົມ ແລ້ວກໍມີໜ້າມີຕາທຽບເທົ່າກັບວັດອື່ນ ກໍຕິດຕໍ່ມາຫາມິນໄດ້ເດີ. ດຽວເຮົາຫັ້ນນະ ໄປຕິດຕາມ ແລ້ວກະເບິ່ງສະຖານທີ່ ຫຼັງຈາກມິນລົງໄປຮອດແລ້ວ ມິນຊິຖ່າຍວິດີໂອໃຫ້ເບິ່ງ. ແຄ່ຜູ້ໃດໄປຕິດຕາມຊ່ອງແມ່ມອນ ຫາກຊິເຫັນດອກ ແມ່ມອນເຄີຍເອົາລົງຢູ່. ແຕ່ວ່າຂ້ອຍຍັງບໍ່ເຄີຍເອົາລົງ. ຂ້ອຍມາບ້ານ ແຕ່ຂ້ອຍລົງໄປຢູ່ໃສ່ບາດ ແຕ່ຂ້ອຍບໍ່ເຄີຍຖ່າຍຣີວອກຣີວິວຫັ້ນນະ ການສ້າງສາພັດທະນາວັດໃຫ້ເຈົ້າເບິ່ງ. ແຕ່ວ່າມື້ນີ້ຂ້ອຍຊິຖ່າຍໃຫ້ເບິ່ງ ເພາະວ່າອາກາດມັນກໍບໍ່ຮ້ອນ ອາກາດມັນເຢັນສະບາຍ ອາກາດມັນຄຶ້ມ. ອາກາດບັດນີ້ເປັນອາກາດທີ່ຂ້ອຍມັກ ແລ້ວຂ້ອຍກໍຊິຖ່າຍບັນຍາກາດວັດວາອາຮາມທີ່ກຳລັງພັດທະນາຢູ່ໃນບ້ານຂ້ອຍໃຫ້ຊຸມເຈົ້າເບິ່ງເດີ ແລະ ໄປຕິດຕາມນຳກັນຊຸມເຈົ້າ. ໄປໆ ຫຼັງຈາກນ້ອງຂ້ອຍມາແລ້ວກໍຊິພາກັນລົງໄປວັດເດ້ບາດນີ້. ຂັນຫ້າເຮົາ ຂັນຫ້າວ່າ ອັນນີ້ໃສ່ບາດເຮົາກໍກຽມພ້ອມແລ້ວຮຽບຮ້ອຍ. ຜູ້ ທິບນ້ອຍລໍລີລາກັບນ້າສາວເພິ່ນ ເຮືອນກໍຢູ່ໃກ້ວັດເດີຊຸມເຈົ້າ ຍ່າງໄປກໍບໍ່ເກີນອັນນ່າ 2-3 ນາທີດອກ. ບ້ານໃກ້ວັດເພິ່ນວ່າ. ໄປໆ ສວຍແຫຼະ ຕອນນີ້ກໍເກືອບ 8 ໂມງແລ້ວ. ຖ້ານ້ອງສາວນະ ກໍມັນນະ ຂ້ອຍນະບໍ່ໄດ້ຍາກດອກຂ້ອຍນະ. ທິບນ້ອຍ ທິບນ້ອຍກັບໝາກັບປີໂປ້. ໄປໆ ໄປເອົາບຸນນຳກັນເດີ. ຕາສັ່ງທຳມານ ນີ້ກຳແພງວັດຢູ່ທາງໜ້າພຸ້ນ. ມັນກໍຊິສະເທືອນ ຍ່າງຟ້າວເຮີ້ຍ 8 ໂມງແລ້ວ ຢ້ານເພິ່ນໃສ່ບາດປະ. ໂອ້ ຕົ້ນໝາກຂີ້ຫູດ ໃບໝາກຂີ້ຫູດເຕັມ. ຮອດແລ້ວ ຮອດແລ້ວ. ໃສ່ບາດແລ້ວຈັ່ງຊິຖ່າຍບັນຍາກາດໂຕເພິ່ນອັນນະ ເພິ່ນເຮັດຫໍແຈກໃໝ່ໃຫ້ຊຸມເຈົ້າເບິ່ງເດີ. ນີ້ເດ້ຫໍແຈກ ເພິ່ນເຮັດ ຈັກເພິ່ນຊິເຮັດຫຍັງໂຕນີ້. ທຸ ສາທຸ ອະນຸໂມທາມິ. ສາທຸ ອະທິກັນນະຍານັງ ມັດເສກະລະຍານັງ ປະລິໂຍສາລະກັນນະຍານັງ ໄປໃນຈຳນວນໜຶ່ງແລ້ວເນາະ. ມາເດີ ແດ່ເດີ ຄຸນຍາດໂຍມເດີ. ບໍ່ເກັບ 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 ໄປລູກ. ມາ ມາເທທານເດີ ເດີ ແລ້ວແລ້ວ ໃຊ້ເວລາປະມານ 30 ນາທີ. ບັດນີ້ຍາຄູເພິ່ນກໍຊິສັນເຂົ້າ ດຽວຂ້ອຍຊິໄປ ພາເຈົ້າໄປເລາະເບິ່ງບັນຍາກາດວັດບ້ານຂ້ອຍ. ຫຼັງຈາກໃສ່ບາດແລ້ວ ເຮົາກໍຊິໄປອັນນ່າ ຢາດນ້ຳໃສ່ຕົ້ນໂພຕົ້ນໄຮ. ທິບນ້ອຍເພິ່ນໄປຢາດນີ້ ເຈົ້າ ຫໍແຈກເພິ່ນເຮັດໃໝ່. ອັນນີ້ຫໍແຈກເກົ່າຕັ້ງແຕ່ເກີດມາກໍເຫັນລະ. ໄປໆ ດຽວຊິພາໄປເລາະເບິ່ງ. ນີ້ແຫຼະ ວັດບ້ານຂ້ອຍເພິ່ນເຮັດອັນນ່າ ເພິ່ນເຮັດອັນນ່າ ວາງເກັບເຄື່ອງເກັບຂອງ ເພິ່ນກຳລັງອັນນ່າບູລະນະ. ອັນນີ້ຫໍແຈກເພິ່ນ ກຸຕິເນາະ ກຸຕິ ບໍ່ແມ່ນຫໍແຈກ ກຸຕິ. ອັນນີ້ຫໍກອງ ອັນນີ້ຊຸມເຈົ້າ ເພິ່ນກຳລັງບູລະນະສ້າງສາພັດທະນາວັດ. ຄັນຜູ້ໃດຢາກຮ່ວມສັດທາ ຂ້ອຍຊິເປັນສະພານບຸນໃຫ້. ມາເດີ ມາສ້າງວັດສ້າງວານຳກັນ. ອັນນ່າຫໍພະ ອັນຫໍພະ ວັດບ້ານຕາຂ້ອຍຊິແຄມທາງດອກ. ມັນບໍ່ໄດ້ກວ້າງປານໃດ ວັດນະ ບໍ່ໄດ້ກວ້າງປານໃດ ປະມານເຮັກຕາເຄິ່ງ ເກືອບ 2 ເຮັກຕານີ້ລະເຈົ້າ. ເຫັນບໍ່ ລົດແລ່ນເຈົ້າ ນັ້ນແຫຼະຫົນທາງ ເສັ້ນທາງເລກທີ 9. ໄປບໍ່ ໄປເບິ່ງທາງໜ້າບໍ່? ໄປ ໄປ ຊິພາໄປຖ່າຍເບິ່ງທາງໜ້າ. ເມືອບ້ານ ເຂົາວ່າ ໂອ້ຍ ປີໂປ້ເສຍແລ້ວເດ້. ໂອ້ ເພິ່ນພັດທະນາຫຼາຍເດີ ຕັ້ງແຕ່ຍາຄູອົງນີ້ມາຢູ່ບ້ານຂ້ອຍ. ນີ້ ພະປະຈຳວັນເກີດ ແຕ່ຜູ້ໃດຢາກມາຖວາຍພະປະຈຳວັນເກີດກໍມາໂລດເດີ ຊຸມເຈົ້າເດີ. ຍັງບໍ່ໄດ້ຄົບເດ້ນີ້ ຍັງຫຼາຍອົງຢູ່ເດີ. ໄປ ດຽວຊິໄປຖ່າຍບັນຍາກາດທາງໜ້າປະຕູໂຂງໃຫ້ເບິ່ງ. ຖ່າຍເລັກໆນ້ອຍໆເດີຊຸມເຈົ້າເດີ. ຝົນມືດຟ້າມືດຝົນ. ທິບນ້ອຍກະສິນກະ ແມ່ເມືອປະ. ອັນນີ້ໂຮງງານນະເຈົ້າ ໂຮງງານອັນນັ້ນກະເບື້ອງ ນີ້ເດ້ ຫົນທາງ ເສັ້ນທາງເລກທີ 9 ເດ້ ລົດກະ ນີ້ ນີ້ເດ້ ປະຕູໂຂງວັດບ້ານຂ້ອຍ. ຈະອັດເຮັດຫຍັງ? ຂ້ອຍບໍ່ໄດ້ບອກເຈົ້າ. ເຈົ້າບໍ່ຢູ່ຊື່ໆ ໄປໄຂ ໄປໄຂນະແມ່ ໄປຢູ່ກັບຄືນຂ້ອຍ ໄຂລູກ. ທິບນ້ອຍເພິ່ນໄປອັດປະຕູ ເພິ່ນໄປໄຂ ຄ່ອຍ ລະວັງມື. ຍົກເຂົ້າຈ້ຳໆ ພໍ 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 ຍັບອອກມາເຈົ້າ ບາດນີ້ ຍັບອອກມາ. ສິ້ນກະ ຝົນກະຫຍິບເຈົ້າເອີຍ. ອັນນີ້ກະຄືທາງໜ້າ ໄປໆ ຜູ້ ນາງຂັນຈະປະຢູ່ຜູ້ ພຸ້ນຂັນຢູ່ຜູ້. ໝາກມ່ວງກະສໍ ໄປເອົາຂັນ ເອົາຂັນ. ໄປເຈົ້າ ຖ່າຍໃຫ້ເບິ່ງຄ່າວໆ ເລັກໆນ້ອຍໆ. ໄປເມືອບັດນີ້ ໄປເມືອຊຸມເຈົ້າ ບັດນີ້ແລ້ວແຫຼະ. ມື້ນີ້ບໍ່ໄດ້ຢູ່ກິນເຂົ້າວັດນະ ຊິຂຶ້ນເມືອກ່ອນ. ຝາກກົດໄລກົດຄອມເມັນຊ່ອງມິນອິນດີເດີ. ໃຜໆຍັງຮ່ວມສັດທາສ້າງວັດວານຳມິນກໍມາເດີຊຸມເຈົ້າເດີ.